ນີ້ແມ່ນການຕອບສະໜອງສາມຢ່າງຕໍ່ຜູ້ທີ່ໄດ້ຍິນຂ່າວປະເສີດ ຫຼືວ່າຜູ້ທີ່ປະກາດຂ່າວປະເສີດ. ຕາມພະຄຳກິດຈະການບົດທີ 17 ຂໍ້ 32 ເຖິງ 34 ອາຈານເປົາໂລໄດ້ເຂົ້າໄປໃນເຂດທີ່ຍັງບໍ່ມີຄົນໄດ້ຍິນຂ່າວປະເສີດ. ສະນັ້ນ ມີຢູ່ສາມຢ່າງ ເມື່ອເຮົາປະກາດແລ້ວ ຄົນທີ່ໄດ້ຍິນຈະຕອບສະໜອງເນາະ. ອັນນີ້ເຮົາເອີ້ນວ່າການຕອບສະໜອງສາມຢ່າງ. ທີໜຶ່ງ ຄືກັບໄຟແດງເນາະ, ໄຟແດງ, ໄຟເຫຼືອງ, ໄຟຂຽວ ຄືກັນ. ບໍ່ເຊື່ອ, ເມື່ອເຮົາປະກາດແລ້ວເຂົາເຈົ້າບໍ່ເຊື່ອ, ແບບວ່າບໍ່ເອົາເລີຍເນາະ, ແບບວ່າໄດ້ຍິນແລ້ວບໍ່ສົນໃຈເລີຍ. ທີສອງກໍຄືສົນໃຈຢູ່ເນາະ, ແຕ່ຍັງບໍ່ເຊື່ອ, ແຕ່ວ່າສົນໃຈຢາກສຶກສາເນາະ. ປະເພດທີສາມກໍຄືຮັບເຊື່ອເນາະ, ຄ້າຍໆກັບໄດ້ຍິນແລ້ວ, ຖ້າມາດົນແລ້ວ, ກໍເລີຍຮັບເອົາເລີຍ, ຄືກັນກັບໄຟຂຽວເນາະ, ແບບວ່າໄປເລີຍ. ສະນັ້ນ ອັນນີ້ຄືການຕອບສະໜອງ ຊຶ່ງເປັນສັນຍະລັກເນາະ, ຄ້າຍໆກັບໄຟແດງ, ຄືແບບວ່າໄຟແດງກໍຄືບໍ່ເອົາ, ໄຟເຫຼືອງກໍຄືກຽມແມ່ນບໍ່? ກຽມພ້ອມທີ່ຈະໄປ ຫຼືວ່າທີ່ຈະຢຸດ, ອັນນີ້ກໍສົນໃຈ. ແລ້ວໄຟຂຽວກໍຄື ຂ້ອຍສົນໃຈ, ຂ້ອຍຮັບເຊື່ອ ແລະ ຂ້ອຍເຊື່ອວ່າພະເຢຊູເປັນພະເຈົ້າ, ກໍເລີຍຮັບເອົາ. ອັນນີ້ຄືການຕອບສະໜອງຂອງຜູ້ທີ່ຍິນ. ແລ້ວການຕອບສະໜອງຂອງຜູ້ປະກາດບາດນີ້, ຖ້າວ່າເຈີໄຟແດງ, ຖ້າວ່າບໍ່ມີຄົນເຊື່ອແມ່ນບໍ່? ເຂົາເຈົ້າບໍ່ຮັບເອົາ, ຜູ້ທີ່ປະກາດກໍຕ້ອງອອກໄປເນາະ, ຕາມລູກາບົດທີ 10 ທີ່ພະເຢຊູໄດ້ສົ່ງສາວົກອອກໄປ. ຖ້າເມືອງໃດ ຜູ້ໃດບໍ່ຕ້ອນຮັບກໍອອກໄປແມ່ນບໍ່? ປັດຂີ້ຝຸ່ນກໍຄືອອກໄປບ່ອນໃໝ່ເນາະ. ທີສອງ ຖ້າເຂົາເຈົ້າສົນໃຈ, ເຮົາກໍເລີຍຕິດຕາມເນາະ. ຖ້າເຂົາເຈົ້າສົນໃຈ, ເຮົາກໍຕິດຕາມໂດຍການໄປໜູນໃຈ ຫຼືວ່າຕິດຕາມພົບປະເຂົາເຈົ້າ, ນັດໝາຍ, ກໍອາດຈະເລົ່າເລື່ອງພະເຢຊູຫ້າມລົມພາຍຸເນາະ, ທີ່ເຮືອຢູ່ໃນກາງທະເລ, ພະເຢຊູກໍຫ້າມພາຍຸ, ພະເຢຊູເຮັດການອັດສະຈັນ ຂັບໄລ່ຜີມານຊາຕານອອກຈາກຄົນ, ພະເຢຊູຮັກສາຄົນເຈັບໄຂ້ໄດ້ປ່ວຍ. ອັນນີ້ເຮົາຕິດຕາມເຂົາເຈົ້າ. ຫຼັງຈາກຕິດຕາມແລ້ວ, ເຮົາກໍຖາມ, ຖ້າເຂົາເຈົ້າຕ້ອງການທີ່ຈະຮັບເອົາ ໃຫ້ພະເຢຊູເປັນຜູ້ຊ່ວຍໃຫ້ລອດ, ກໍເລີຍພາຮັບເຊື່ອເນາະ. ແລະ ປະເພດທີສາມຄືຮັບເຊື່ອ. ເມື່ອເຂົາເຈົ້າຮັບເຊື່ອແລ້ວ, ເຮົາກໍເລີຍສ້າງໃຫ້ເປັນສາວົກ. ຄືມີສາມຢ່າງທີ່ເຮົາຈະຊ່ວຍເຂົາເຈົ້າ ໃຫ້ເຂົາເຈົ້າເປັນພະຍານຕໍ່ໄດ້ເນາະ. ທີໜຶ່ງຄືບອກໃຫ້ເຂົາເຈົ້າຮູ້ວ່າເປັນຫຍັງເນາະ, ຊີວິດກ່ອນຈຶ່ງມາເຊື່ອພະເຈົ້າເປັນແນວໃດ, ເປັນຫຍັງຈຶ່ງເຊື່ອ. ແລະ ທີສອງ ໄດ້ຮູ້ຈັກກັບພະເຢຊູໄດ້ແນວໃດ. ທີສາມຄື ຫຼັງຈາກເຊື່ອແລ້ວຊີວິດປ່ຽນໄປແນວໃດ. ອັນນີ້ຄືການສ້າງສາວົກແບບທັນທີ ເພື່ອໃຫ້ເຂົາເຈົ້າຮູ້ວິທີຕອບແກ່ທຸກຄົນທີ່ຖາມເຂົາເຈົ້າວ່າເປັນຫຍັງຈຶ່ງເຊື່ອ. ອັນນີ້ຄືສາມສັນຍະລັກໃນການຕອບສະໜອງເນາະ, ສາມຢ່າງໃນການຕອບສະໜອງຂອງຜູ້ໄດ້ຍິນຂ່າວປະເສີດ ແລະ ຜູ້ປະກາດຂ່າວປະເສີດ.